ມີຄົນຄອມເມັນວ່າເວີເກີນເນາະ ທີ່ຂ້ອຍເວົ້າວ່າ ຄໍລາເຈນໜຶ່ງຊອງຫັ້ນນະ ເຮັດໃຫ້ເຈົ້າສາມາດຕິດຄຸກ 10 ປີ. ເຈົ້າລອງໄປຫາຄົ້ນຫາຂໍ້ມູນເບິ່ງເດີວ່າ ກົດໝາຍລາວນີ້ນະ ຖ້າຖືກຈັບເລື່ອງສານເສບຕິດ ຫຼືວ່າຢາເສບຕິດນີ້ນະ ແມ່ນຫຍັງກໍຕາມ ບໍ່ວ່າແຕ່ຢາອີ ຢາໄອ ຢາບ້າ ຢາຫຍັງກໍຕາມ ຄັນເປັນຜົງ ເຂົາຈະຄິດເປັນກຳເນາະ 0.3 ກຳ ຫາ 3 ກຳນະ ຈະຕິດຄຸກຢູ່ປະມານ 1 ປີຫາ 3 ປີ. ຖ້າເປັນຜູ້ເສບນະ ມັນແລ້ວແຕ່ເຄສໃຜເຄສມັນເນາະ. ຖ້າສົມມຸດວ່າຖືກຈັບເປັນຊອງຫັ້ນນະ ເຈົ້າຄິດເບິ່ງ ຄໍລາເຈນໜຶ່ງຊອງຫັ້ນນະ ນ້ຳໜັກມັນເທົ່າໃດ? ຄັນບາດນີ້ຮ້າຍແຮງປານກໍຫັ້ນເນາະ ຄັນເຂົ້າຂ່າຍເຈົ້າເປັນຜູ້ຂາຍວ່າຊັ້ນຊະ ເຈົ້າເປັນຄົນຂາຍຄໍລາເຈນ ເປັນຄົນຈຳໜ່າຍໃຫ້ລູກຄ້າຊີ້ນະ ເຈົ້າສາມາດໂດນຕັດສິນຕິດຄຸກ 10 ປີຂຶ້ນໄປ. ແຕ່ວ່າເຈົ້າເຂົ້າຄຸກໄປພາຍໃນ 1 ປີ ສານຈຶ່ງຕັດສິນວ່າເຈົ້າຕິດຄຸກຈັກປີ. ຖ້າເຈົ້າເຂົ້າໄປແລ້ວເຈົ້າເຮັດດີ ທຳຕົວດີ ເຂົາກະຊິອະໄພຍະໂທດໃຫ້ເຈົ້າ ຫຼືວ່າຜ່ອນຜັນໃຫ້ເຈົ້າ ຕັດສິນເຈົ້າລົງມາ 1 ຫາ 2 ປີ ຫາ 5 ປີ ກໍແລ້ວແຕ່ຄົນ ແລ້ວແຕ່ເຄສເນາະ. ມັນກະມີບາງເຄສທີ່ແບບວ່າມັນຫຼາຍແຮງ ເຂົາເຈົ້າອາດຈະໃຫ້ຕິດ 10 ປີ ຫຼືວ່າຕະຫຼອດຊີວິດ. ພວກສານເສບຕິດ ບໍ່ວ່າແຕ່ອັນຄໍລາເຈນເນາະ ອັນພວກຢາບອກຢາບ້າຄືກັນ ອັນນີ້ຫັ້ນນະ. ຄົນທີ່ບໍ່ເຄີຍຫຼິ້ນ ຄືໄປນຳຜູ້ໃຫຍ່ຊະ ວ່າເຂົ້າວົງການຜູ້ໃຫຍ່ເນາະ ເດັກນ້ອຍຄືເຮົາເຈົ້າຂ້ອຍຍັງບໍ່ເຄີຍຫຼິ້ນເຄີຍກິນຊີ້ນະ ເງິນໃຫ້ກໍເບິດ ເບິດ ໂອ້ຍ ນ້ອຍຈະເຂົ້າໄປນິດໜຶ່ງນີ້ມັນຍັງບໍ່ຮູ້ສຶກດອກ ໂອ້ຍ ກິນໄປເລີຍ ກິນໄປເລີຍ. ບາດນີ້ຫຼາຍເຂົ້າ ຫຼາຍເຂົ້າ ແລ້ວມັນເພີນເນາະ ເພີນກິນໄປເລື້ອຍໆ. ບາດນີ້ຄຸມສະຕິຕົວເອງບໍ່ໄດ້. ສ່ວນຫຼາຍຄົນທີ່ມັນຊັອກນັ້ນ ຄືຄົນມັນກິນຫຼາຍ ກິນຫຼາຍແລ້ວບາດນີ້ຄຸມສະຕິຕົວເອງບໍ່ໄດ້ ເກີດໃຫ້ອາການຕີນມືຊັອກ ແບບວ່າຄຸມສະຕິຕົວເອງບໍ່ຢູ່. ແລ້ວບາດນີ້ເລື່ອງໝາກປຸ້ງ ໝາກປຸ້ງເປົ້າ ໝາກປຸ້ງອັນໃດທີ່ເຂົ້າໄປໃນຜັບ ແລ້ວກໍສູບກັນ ແລ້ວໃສ່ແວ່ນຕາດຳ ອັນນັ້ນແຮ່ງເພີນຄັກ. ຄັນດູດເຂົ້າໄປຫຼາຍໆນີ້ ບາງເທື່ອນີ້ເນາະ ດູດເຂົ້າໄປຫຼາຍ ບາງເທື່ອນີ້ ມັນເຮັດໃຫ້ເຈົ້າ ປະສາດເຈົ້າຫັ້ນນະ ມັນກະຕຸ້ນເນາະ ກະຕຸ້ນໃຫ້ເຈົ້າເພີນ ເພີນ ເພີນໄປ ແລ້ວກໍສຽງເພງກໍຕື້ ຕື້ ຕື້ ຕື້ໄປ ແລ້ວກໍຈັກລົ້ມລົງໄປຕອນໃດບໍ່ຮູ້ໄດ໋ ຢືນລົ້ມລົງທັງຢືນເລີຍໄດ໋. ເຂົ້າໄປກໍຂະໜາດລົ້ມຍັງຊັກຢູ່ ຕື້ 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 ຊີ້ໄດ໋. ອັນໝາກປຸ້ງເປົ້າ ໝາກປຸ້ງຫັ້ນນະ ໃຜເຄີຍເປັນແດ່? ຂ້ອຍວ່າມັນມີນະຄົນເປັນຫັ້ນນະ ເພາະວ່າຂ້ອຍກໍເຄີຍເຫັນເນາະ ເຄສແບບນີ້ຫັ້ນນະ ກຳລັງອັນດູດຄາບໝາກປຸ້ງຢູ່ດີໆ ເຕັ້ນຢູ່ປືດໆ ມາຢືນລົ້ມທັງຢືນເລີຍເນາະ. ແລ້ວບາດນີ້ເລື່ອງພອດ ອັນສູບພອດທຳອິດກະສູບກະ ໂອ້ຍ ດູດເຂົ້າໄປ ເດັກນ້ອຍເນາະ ຄົນເຂົ້າວົງການໃໝ່ຫັ້ນນະ ແບບດູດເຂົ້າໄປຢາກໄອຢາກຫຍັງແດ່ ມັນກະບໍ່ເຄີຍເນາະ. ພໍດົນໆໄປແລ້ວກະເລີ່ມເຂົ້າປາກບໍ່ພໍແລ້ວນີ້ ຊີເຂົ້າດັງບາດນີ້ ດັງອັນດຽວບໍ່ພໍ ບາດນີ້ສອງ ບາດນີ້ ເຜີໆສອງບໍ່ພໍ ບາດນີ້ໃຫ້ໝູ່ເປົ່າໃຫ້ພ້ອມບາດນີ້ ເປົ່າໃຫ້ໄດ້ ໃຫ້ຄວັນອອກຫຼາຍ ມັນຈະເຂົ້າດັງຫຼາຍໆເດ້. ປ້າ ສຸດ ຂ້ອຍວ່າສຸດແລ້ວສາຍນີ້ນະ. ອັນເຂົ້າວົງການໃໝ່ຫັ້ນນະ ຂ້ອຍເຂົ້າໃຈວ່າ ຖ້າຄົນທີ່ເຂົ້າວົງການໃໝ່ຫັ້ນນະ ຄ່ອຍໆຮຽນຮູ້ໄປກ່ອນເນາະ ຢ່າຊິຟ້າວກະໂດດຫຼາຍ. ເຈົ້າຊິໄປຂ້າມສະເຕັບໄປບາດດຽວໂລດ ມັນເປັນໄປບໍ່ໄດ້ເນາະ ມັນຕ້ອງຄ່ອຍໄປເທື່ອໜ້ອຍເທື່ອໜ້ອຍ ບໍ່ແມ່ນໝູ່ໃຫ້ຫຍັງມາ ລຸ້ນອ້າຍໃຫ້ຫຍັງມາກໍໃຫ້ກິນເບິດ. ບາງຄົນນີ້ໄປກິນນຳລຸ້ນອ້າຍເນາະ ໄປກິນນຳລຸ້ນອ້າຍ ລຸ້ນອ້າຍບາງຄົນນີ້ເງິນໃຫ້ແລ້ວກໍ ອັນວ່າເລື່ອງດົມເຄຊະ ດົມເຄນີ້ ດົມເຄເຂົ້າໄປມັນຈະຟິນແບບ ຮູ້ເບິດທຸກຢ່າງ ແຕ່ວ່າຕີນມືນີ້ອ່ອນໄປເບິດເນາະ ຄືຄົນບໍ່ມີແຮງນີ້ນະ ວ່າງ່າຍໆຊະ ເຕັ້ນໄປເພື່ອໄປນຳອັນນັ້ນ ຄົນເມົາເຄ. ແລ້ວບາດນີ້ລຸ້ນອ້າຍວ່າ ພັດລຸ້ນອ້າຍພັດມີຜູ້ສາວມາເນາະ ຜູ້ສາວມາ ບາດນີ້ເວລາເຕັ້ນເນາະ ເຕັ້ນກໍລຸ້ນອ້າຍກໍວ່າ ກອດເລີຍ ກອດເລີຍ ບໍ່ເປັນຫຍັງ ເຮົາເມົາ ເຮົາມ່ວນ ປາຕີ້ແລ້ວກັນ ກອດໄປເລີຍ ເພື່ອເລີຍ ບໍ່ເປັນຫຍັງ ວ່າຊັ້ນນະ ບໍ່ຖືສາກັນໃນວົງນີ້ ວ່າຊັ້ນນະ. ບາດນີ້ເດັກນ້ອຍເຂົ້າວົງການໃໝ່ ບາດນີ້ເນາະ ຄົນເຂົ້າວົງການໃໝ່ ມັນພັດບໍ່ໄດ້ວ່າຊັ້ນເນາະ ມັນພັດ ໂອ້ຍ ກອດໄປກອດມາ ມັນພັດເກີດມີອາລົມເດ້ບາດນີ້ນະ ແມ່ນບໍ່ແຫຼະ? ເກີດມີອາລົມເດ້ບາດນີ້ນະ. ນັ້ນແຫຼະ ຄືວົງການແບບ ບາງຄົນບໍ່ເຄີຍເຂົ້າວົງການກໍຊິບໍ່ຮູ້ວ່າມັນໜັກໄປກວ່ານີ້ນະ ວົງການນີ້ໜັກໄປກວ່ານີ້. ອັນນີ້ຄືແບບວ່າແຄ່ພື້ນຖານ ແຄ່ພື້ນຖານຊື່ໆ ອັນນີ້ນະເນາະ.